ໃນເມືອງໜຶ່ງໃນພາກເໜືອຂອງລາວ ຢູ່ຕິດຊາຍແມ່ນ້ຳໂຂງ, ມີຜູ້ຍິງຄົນໜຶ່ງຊື່ອະນຸລະມີ, ນາງເປັນຄູສອນຢູ່ໂຮງຮຽນປະຖົມປະຈຳບ້ານ ແລະ ມັກໄປຕະຫຼາດເຊົ້າທຸກມື້ ເພື່ອຊື້ຂອງສົດ, ຜັກໝາກໄມ້ ແລະ ເຄື່ອງໃຊ້ຈຳເປັນ. ໃນມື້ໜຶ່ງ ນາງໄດ້ພົບຊາຍໜຸ່ມຄົນໜຶ່ງຊື່ສຸດທິດາ ຜູ້ມາຂາຍຜັກຢູ່ຕະຫຼາດ, ຂາຍໄດ້ຄ່ອນຂ້າງດີ ແລະ ມີລາຄາຍ່ອມເຍົາ. ອະນຸລະມີຊຶ່ງມັກຊື້ຜັກຈາກເຂົາຢູ່ເປັນປະຈຳ ກໍເລີ່ມມີການຄຸຍກັນສັ້ນ, ແຕ່ທຸກມື້ກໍເພີ່ມຄວາມຄຸ້ນເຄີຍ. ສຸດທິດາເປັນຄົນຂະຫຍັນ, ແມ່ນຈົນ, ແຕ່ມີຄວາມຝັນຈະກໍ່ຕັ້ງຮ້ານອາຫານສຸຂະພາບຂອງຕົນໃນອະນາຄົດ. ນາງອະນຸລະມີທັງແມ່ນຄູສອນ ແລະ ບໍ່ເຄີຍເປີດໃຈກັບຜູ້ຊາຍຄົນໃດມາກ່ອນ, ແຕ່ສຳລັບສຸດທິດາ, ນາງຮູ້ສຶກວ່ານີ້ແມ່ນຄົນທີ່ໃຫ້ຄວາມອົບອຸ່ນໃນໃຈໄດ້ແບບປະຢັດ ແລະ ແທ້ຈິງ. ຫຼັງຈາກຫຼາຍເດືອນຂອງການຮູ້ຈັກ ແລະ ຄວາມເຂົ້າກັນ, ສຸດທິດາຕັດສິນໃຈສະເໝີໃຈ ແລະ ຂໍນາງເປັນແຟນຢ່າງຈິງຈັງ. ພວກເຂົາຮັກກັນເຊັ່ນຄູ່ທີ່ເຮັດໃຫ້ຄົນທັງບ້ານຕ້ອງຍິ້ມ ແລະ ຊື່ນຊົມກັນຢ່າງງ່າຍ ແຕ່ເຕັມໄປດ້ວຍຄວາມໝາຍ. ໃນວັນວຽກງານຂອງພວກເຂົາຈັດຂຶ້ນທີ່ລາວເກົ່າໃນວັດຊຽງທອງ, ບໍ່ໃຫຍ່ ແຕ່ອົບອຸ່ນ ແລະ ເຕັມໄປດ້ວຍຄວາມສຸກທາງໃຈ. ພວກເຂົາຕັ້ງໃຈວ່າຈະໃຊ້ຊີວິດຄູ່ກັນ, ກໍ່ສ້າງອະນາຄົດທີ່ດີ ແລະ ເຮັດຝັນໃຫ້ເປັນຈິງ. ອະນຸລະມີຍ້າຍໄປຢູ່ກັບສຸດທິດາໃນເມືອງຫຼວງ, ເຊິ່ງເປັນຈຸດເລີ່ມຕົ້ນຂອງຄວາມທ້າທາຍ ແລະ ການທົດສອບຄວາມຮັກຂອງພວກເຂົາ. ຫຼັງຈາກການແຕ່ງງານຂອງອະນຸລະມີ ແລະ ສຸດທິດາ, ທັງສອງໄດ້ຍ້າຍໄປຢູ່ໃນເມືອງໄວ, ເຊິ່ງເປັນສູນການຄ້າ ແລະ ເສດຖະກິດໃຫຍ່ທີ່ກຳລັງເຕີບໂຕ. ສຸດທິດາໄດ້ໃຊ້ເວລາສ່ວນໃຫຍ່ໃນການຂະຫຍາຍທຸລະກິດຂອງເຂົາ, ໂດຍສ້າງຮ້ານອາຫານສຸຂະພາບທີ່ຍຶດຖືວັດຖຸດິບຈາກທ້ອງຖິ່ນ ແລະ ການປຸງແຕ່ງຢ່າງງ່າຍ ແຕ່ມີປະໂຫຍດ. ອະນຸລະມີເລີ່ມປັບຕົນເຂົ້າກັບຊີວິດໃນເມືອງໃຫຍ່ ແລະ ເພື່ອໃຫ້ຄວາມຮ່ວມມື, ນາງຕັດສິນໃຈລາອອກຈາກວຽກຄູສອນ ເພື່ອມາຊ່ວຍງານຮ້ານຂອງສາມີ. ໃນເວລາດຽວກັນ, ນາງກໍໄດ້ຕັ້ງຄັນ ແລະ ໃນເວລາຕໍ່ມາໄດ້ໃຫ້ກຳເນີດລູກຊາຍຄົນໜຶ່ງຊື່ວ່າຄຳແພງ. ແຕ່ຊີວິດຫຼັງການແຕ່ງງານບໍ່ໄດ້ຫວານຊື່ນຢ່າງທີ່ຄິດ. ການທຳງານເປັນຫຼັກຂອງສຸດທິດາເຮັດໃຫ້ເຂົາຢູ່ກັບຄອບຄົວນ້ອຍລົງ ແລະ ໃນຫຼາຍຄືນໄວ້ໃຈພຽງແຕ່ໂທຫາ ຫຼື ສົ່ງຂໍ້ຄວາມສັ້ນ. ອະນຸລະມີເລີ່ມຮູ້ສຶກໂດດເດັ່ນ ແລະ ເຂົ້າໃຈວ່າຄວາມຮັກຂອງເຂົາທັງຄູ່ກຳລັງສູນຫາຍໄປທຸກວັນ. ພໍ່ຂອງອະນຸລະມີທີ່ອາໄສຢູ່ເມືອງຫຼວງໄດ້ຕິດຕໍ່ມາເມື່ອລູກສາວບໍ່ໄດ້ກັບໄປເບິ່ງເຂົາເລີຍ. ຄວາມຫຍຸ້ງຍາກ, ຄວາມວຸ່ນວາຍ ແລະ ຄວາມເຫງົາໃນໃຈຂອງອະນຸລະມີ ໄດ້ເຮັດໃຫ້ນາງເລີ່ມສູນສຽງຂອງຕົນເອງ. ແມ່ຍ່າຂອງສຸດທິດາຜູ້ຊື່ວ່າແມ່ແວ່ນຍ້າຍຈາກບ້ານມາຢູ່ນຳລູກຊາຍຫຼັງຈາກໄດ້ຮູ້ວ່າແຕ່ງງານ ແລະ ໄດ້ລູກ. ນາງບໍ່ພໍໃຈລູກສະໃພ້ແຕ່ແລກ ເພາະມອງວ່າອະນຸລະມີແມ່ນຜູ້ຍິງຈາກບ້ານ, ບໍ່ມີລະດັບ ແລະ ບໍ່ສົມກັບສະຖານະຂອງລູກຊາຍ. ແມ່ແວ່ນເຂົ້າມາຄວບຄຸມທຸກສິ່ງໃນບ້ານ, ຈະແມ່ນອາຫານ, ແມ່ນການລ້ຽງລູກ ຫຼື ການໃຊ້ເງິນ, ເຮັດໃຫ້ອະນຸລະມີເຮັດຫຍັງກໍບໍ່ຖືກໃຈ ແລະ ຖືກດ່າຫຼາຍເທື່ອ. ສຸດທິດາບໍ່ກ້າພູດ, ແຕ່ກໍບໍ່ປົກປ້ອງພັນລະຍາ. ຄວາມສຳພັນລະຫວ່າງສຸດທິດາ ແລະ ອະນຸລະມີຢ່າງຊ້າ ເລີ່ມຕົ້ນເກີດຊ່ອງເວັ້ນທາງໃຈ. ສຸດທິດາເຂົ້າເຮືອນດຶກຂຶ້ນທຸກມື້, ໃຊ້ເວລາຢູ່ໃນຫ້ອງທຳວຽກຫຼາຍກວ່າຫ້ອງນອນ ແລະ ບໍ່ຄ່ອຍໄດ້ທຳອາຫານກິນດ້ວຍກັນທຸກເວລາຄ່ຳ. ຂໍ້ອ້າງຂອງເຂົາຄື ວຽກຢູ່ກັບຫຼາຍທຸລະກິດກຳລັງຂະຫຍາຍ, ແຕ່ກັບບໍ່ເຄີຍມອງເຫັນຄວາມເມື່ອຍລ້າຂອງພັນລະຍາຜູ້ເຮັດໝົດທຸກຢ່າງໃນບ້ານ. ຄຳແພງ ເດັກນ້ອຍຜູ້ສຸດແສນສະໜຸກ ກໍເລີ່ມຮູ້ສຶກໄດ້ວ່າພໍ່ຂອງເຂົາບໍ່ຢູ່ບ້ານຫຼາຍ ແລະ ເວລາຢູ່ກໍບໍ່ໄດ້ຫັນມາໃສ່ໃຈຫຼາຍ. ເມື່ອຄຳແພງຖາມວ່າ ພໍ່ບໍ່ມາເລົ່າເລື່ອງນິທານໃຫ້ຟັງແມ່ນບໍ່? ອະນຸລະມີຕ້ອງກັ້ນນ້ຳຕາຂອງນາງ ແລະ ເປັນຄົນທຳໜ້າທີ່ຂອງທັງສອງຄົນຢ່າງງຽບ. ໃນຄືນວັນໜຶ່ງ, ຂະນະທີ່ອະນຸລະມີກຳລັງເກັບເສື້ອຜ້າຂອງຄຳແພງ, ນາງສົມບັດເຫັນຂໍ້ຄວາມສັ້ນຢູ່ໃນໂທລະສັບຂອງສຸດທິດາ. ຂໍ້ຄວາມນັ້ນມາຈາກຜູ້ຍິງຄົນໜຶ່ງຊື່ວ່າດາວ, ຊຶ່ງເປັນຜູ້ຊ່ວຍສ່ວນຕົວຂອງເຂົາໃນຮ້ານອາຫານ. ຂໍ້ຄວາມຫຼາຍຂໍ້ໄດ້ສື່ສານຄວາມສົນໃຈແບບສ່ວນຕົວ ແລະ ການນັດພົບພາຍນອກເວລາວຽກ. ບໍ່ມີຫຼັກຖານຊັດເຈນວ່າເຂົາມີຄວາມສຳພັນລຶກຊຶ້ງ, ແຕ່ຄວາມວ່າ ຄືນນັ້ນ ຫຼັງຈາກອະນຸລະມີໄດ້ເຫັນຂໍ້ຄວາມຫຼາຍຂໍ້ຈາກດາວໃນໂທລະສັບຂອງສຸດທິດາ, ນາງບໍ່ໄດ້ຮ້ອງໄຫ້ ແລະ ບໍ່ໄດ້ຮ້ອງອອກມາດ້ວຍຄວາມໂກດເໝືອນທີ່ຜູ້ຍິງຫຼາຍຄົນອາດຈະທຳ. ນາງຢືນຖືໂທລະສັບນິ່ງ ພ້ອມນ້ຳຕາທີ່ໄຫຼອອກມາຄ່ອຍ ເໝືອນບໍ່ມີສຽງ ແຕ່ມີນ້ຳໜັກທີ່ທົນບໍ່ໄຫວ. ໃນຕອນເຊົ້າຂອງມື້ຕໍ່ມາ ນາງສົ່ງຄຳແພງໄປໂຮງຮຽນ ແລະ ເຂົ້າຫ້ອງຫຼັງເກົ່າທີ່ເປັນຫ້ອງເກັບຂອງທີ່ນາງມັກນັ່ງຂຽນບັນທຶກ ແລະ ອ່ານໜັງສື. ນາງດຶງແຟ້ມກົງໜຶ່ງອອກມາ, ໃນນັ້ນແມ່ນແບບຟອມຂໍຢ່າຮ້າງ ທີ່ນາງເຄີຍໄດ້ໄປຮັບມາຈາກສຳນັກງານຕຸລາການເມື່ອດົນມາແລ້ວ, ແຕ່ບໍ່ໄດ້ໃຊ້. ເທື່ອນີ້ນາງໄດ້ຂຽນມັນຢ່າງງຽບ, ໂດຍບໍ່ໄດ້ປຶກສາໃຜແມ່ນແຕ່ລູກ. ຄຳຂໍຂອງນາງໃນໃບຢ່າມີພຽງສັ້ນ ແຕ່ແຈ້ງໃຫ້ແຈ້ງວ່າ ນາງຂໍສິດໄດ້ຮັບການດູແລລູກໄດ້ເຜີຍ, ບໍ່ເອົາທຸລະສິນ, ບໍ່ເອົາບ້ານ ແລະ ບໍ່ແມ່ນເພາະຈົນ, ແຕ່ເພາະບໍ່ອົດອູ້ທີ່ຈະໃຫ້ຄວາມຮັກແທ້ແກ່ລູກ. ຍາມເຢັນນັ້ນ ອະນຸລະມີໃຊ້ເວລາຢ່າງສັ້ນໃນຫ້ອງນອນເພື່ອເກັບຂອງໃຊ້ສ່ວນໂຕທີ່ເປັນສິ່ງສ່ວນຕົວ ແລະ ເອົາໃສ່ກະເປົາໃບໜຶ່ງ. ນາງບໍ່ໄດ້ເອົາສິ່ງຂອງມີຄ່າໃດ, ຍົກເວັ້ນພາບຖ່າຍຂອງຄຳແພງໃນອົ້ນຫຼັງ ແລະ ໃບໄມ້ແຫ້ງທີ່ເຂົາເຄີຍເກັບໄວ້ກັບມືຂອງແມ່ເວລາເດີນປ່າ. ຄືນນັ້ນ ຫຼັງຈາກອານຸລະມີໄດ້ເຫັນຂໍ້ຄວາມຈາກຜູ້ຊ່ວຍສ່ວນຕົວຂອງສຸດທິດາ, ນາງບໍ່ໄດ້ໂກດ ແລະ ບໍ່ໄດ້ຮ້ອງໄຫ້ດັ່ງທີ່ໃຜຈະຄາດ, ແຕ່ນາງນິ່ງງຽບຢ່າງກັ້ນນ້ຳຕາບໍ່ຢູ່ ແລະ ສິ່ງທີ່ນາງເຮັດແມ່ນຄ່ອຍເຂົ້າໄປໃນຫ້ອງນອນ, ເກັບເສື້ອຜ້າຂອງຕົນ ແລະ ຂອງຄຳແພງໄປໃສ່ກະເປົາໃບໜຶ່ງແບບງ່າຍ. ນາງເຂົ້າໄປສົນທະນາກັບສຸດທິດາຢ່າງສັ້ນ, ໂດຍບໍ່ເກັບຄວາມໂກດ, ແຕ່ເຮັດໃຫ້ເຂົາຮູ້ເຖິງຄວາມເຈັບໃນໃຈຂອງນາງ. ນາງບອກວ່າ, ຂ້ອຍບໍ່ເຄີຍຫ້າມໃຫ້ເຈົ້າໄປຄົ້ນຫາຄວາມຝັນ, ແຕ່ຂ້ອຍເສຍໃຈທີ່ພາວັນໃນຄວາມຝັນນັ້ນບໍ່ມີຂ້ອຍ ແລະ ລູກຂອງເຈົ້າໃສ່ໄວ້. ສຸດທິດາເຫງົາງຽບ, ບໍ່ມີຄຳອະທິບາຍ, ບໍ່ມີຄຳຂໍໂທດ, ມີພຽງແຕ່ຄວາມເຫງົາເຫງີຍຢູ່ໃນສາຍຕາຂອງເຂົາ. ອານຸລະມີບໍ່ຮໍ່, ແລະ ໃນຕອນເຊົ້ານາງພາລູກອອກຈາກເມືອງໄວ, ໂດຍບໍ່ແຈ້ງໃຜ, ໃຊ້ເວລາຄືນດຽວກັບການຈັດການຊີວິດທັງໝົດ. ນາງພາຄຳແພງກັບໄປເມືອງຫຼວງ, ເຮືອນເກົ່າຂອງພໍ່, ສະຖານທີ່ເຄີຍເປັນສະໜາມຫຼິ້ນ ແລະ ຄວາມຫຼັງອົບອຸ່ນໃນວັນເກົ່າກັບການເລີ່ມຕົ້ນໃໝ່ທີ່ງຽບ. ນາງໄດ້ກັບໄປຊ່ວຍພໍ່ໃນການເປີດຫ້ອງຮຽນນ້ອຍສອນໃຫ້ເດັກຍາກຈົນ ແລະ ເຮັດນ້ຳສົ້ມໄຜ່ຂາຍໃນຕະຫຼາດ, ຊີວິດທີ່ດູແລ້ວງ່າຍ, ແຕ່ຄວາມໃນໃຈເຕັມໄປດ້ວຍການຮັກ, ຄວາມແທ້ ແລະ ຄວາມໝັ້ນຄົງ. ຄຳແພງເລີ່ມປັບຕົນເຂົ້າກັບຊີວິດໃໝ່ໃນບ້ານຊ້າງ, ເຂົາຮຽນຮູ້ພາສາລາວ, ຮຽນຈັກປູກຜັກ, ຕົ້ມນ້ຳສົ້ມໄຜ່ ແລະ ຖືກສອນໃຫ້ກ່ຽວຂ້ຽວໃນການໃຊ້ຊີວິດໃນທຸກສິ່ງ. ຄວາມອົບອຸ່ນຈາກຊີວິດທ້ອງຖິ່ນແມ່ນຢ່າງທີ່ຄຳແພງບໍ່ເຄີຍສົມພົບ, ມີແຕ່ຮອຍຍິ້ມຂອງເດັກ, ສຽງຄວາມຮືນຮຽນໃນຫ້ອງຮຽນນ້ອຍ ແລະ ຄວາມສະຫງົບຂອງແມ່ນ້ຳໂຂງໃນຕອນແລງ. ອານຸລະມີບໍ່ເຄີຍຂອບໃຈຄວາມເຈັບ, ແຕ່ນາງຂອບໃຈວ່າມັນໄດ້ນຳພານາງກັບມາພົບສິ່ງທີ່ຈິງໃນຊີວິດ, ແມ່ນການໄດ້ຢູ່ກັບຄົນທີ່ຮັກຈິງ, ບໍ່ໃຊ່ຄົນທີ່ເວົ້າວ່າຮັກແຕ່ບໍ່ເຄີຍຢູ່ໃກ້. ສຳລັບອານຸລະມີ, ຄວາມສູນເສຍບໍ່ແມ່ນຄວາມພ່າຍແພ້, ແຕ່ແມ່ນການປົກປ້ອງໃຈຂອງຕົນ ແລະ ລູກ, ການກ້າຂອງນາງ, ການຈາກມາໂດຍບໍ່ແມ່ນການລົ້ມຫຼົວ, ແຕ່ແມ່ນຄວາມກັບຄືນສູ່ຫົວໃຈຂອງຕົນເອງ. ເວລາຜ່ານໄປເກືອບປີ ນັບຈາກວັນທີ່ອານຸລະມີພາຄຳແພງກັບມາຢູ່ເມືອງຫຼວງ ແລະ ເລີ່ມຊີວິດໃໝ່ຢ່າງງຽບ, ທ່າມກາງຄວາມພະຍາຍາມ ແລະ ຄວາມເຈັບປວດທີ່ຍັງບໍ່ໄດ້ລຶບເລືອນໄປ, ແຕ່ສິ່ງໜຶ່ງທີ່ບໍ່ເຄີຍໝົດໄປ ແມ່ນຄວາມຮັກທີ່ມີໃຫ້ລູກ ແລະ ຄວາມຫວັງວ່າລູກຈະໂຕເປັນຄົນດີ, ຢ່າງບໍ່ຈົດຈຳກັບຄວາມຈິງທີ່ວ່າ ພໍ່ຂອງເຂົາເຄີຍທຳໃຫ້ແມ່ຮ້ອງໄຫ້ຈົນໃຈແຕກ. ວັນໜຶ່ງ ໃນຂະນະທີ່ອານຸລະມີກຳລັງສອນເດັກນ້ອຍຢູ່ໃນຫ້ອງຮຽນ, ນາງໄດ້ຮັບຈົດໝາຍຈາກສຳນັກງານຕຸລາການ, ປາກົດວ່າສຸດທິດາໄດ້ຍື່ນຟ້ອງຮ້ອງຂໍສິດການດູແລລູກ ແລະ ຂໍໃຫ້ລູກກັບໄປຢູ່ນຳເຂົາໃນເມືອງໄວ. ໃບຮ້ອງກ່າວວ່າອານຸລະມີນຳລູກອອກຈາກເມືອງໂດຍບໍ່ແຈ້ງ, ບໍ່ໄດ້ຮັບຄວາມຍິນຍອມ ແລະ ຂັດຂວາງສິດຂອງພໍ່. ອານຸລະມີນິ່ງງຽບ, ໃຈເຕັມໄປດ້ວຍຄວາມປວດ ແລະ ບໍ່ເຊື່ອວ່າຜູ້ຊາຍທີ່ເຄີຍສັນຍາວ່າຈະຮັກ, ຈະປົກປ້ອງ ແລະ ຈະຢູ່ຂ້າງນາງ ຈະມາເຮັດລັງໄດ້ເຖິງຂັ້ນນີ້. ນາງຕັດສິນໃຈປະຈົນໜ້າກັບໄປ ແລະ ໃຫ້ການຕໍ່ສູ້ທາງກົດໝາຍໃນສິ່ງທີ່ນາງເຊື່ອວ່າມັນຖືກ. ນາງຈ້າງທະນາຍຄວາມ ແລະ ໄປຍື່ນຄຳໃຫ້ການທີ່ສານ, ຍື່ນຫຼັກຖານທັງໝົດວ່ານາງເປັນຜູ້ດູແລລູກແບບໃດ ແລະ ສິ່ງທີ່ລູກໄດ້ຮັບໃນຊີວິດໃໝ່ຄືຫຍັງ. ວັນພິຈາລະນາມາຮອດ, ສານໄດ້ຮັບຟັງທັງສອງຝ່າຍ ແລະ ໃນຂະນະທີ່ລູກຖືກເຊີນເຂົ້າໄປໃຫ້ຄຳກ່າວໃນຫ້ອງປິດ, ຄຳແພງຢືນຢູ່ຕໍ່ໜ້າຄະນະຕຸລາການດ້ວຍໃບໜ້າທີ່ສັ່ນ, ແຕ່ຕາຫຼໍ່ແຫຼວເຕັມໄປດ້ວຍຄວາມເຊື່ອໝັ້ນ. ເມື່ອທ່ານຜູ້ພິພາກສາຖາມວ່າ, ເຈົ້າຢາກຢູ່ກັບໃຜ? ຄຳແພງຕອບວ່າ, ຂ້ອຍຮັກພໍ່, ແຕ່ຂ້ອຍຢາກຢູ່ກັບແມ່, ເພາະແມ່ຢູ່ກັບຂ້ອຍທຸກວັນກະທັ່ງເວລາຈົນ. ແມ່ບໍ່ຄຽງຂ້ອຍ, ແຕ່ແມ່ຢູ່ໃກ້ຂ້ອຍທຸກເທື່ອ. ສານງຽບງັນ ແລະ ທຸກສາຍຕາຕ້ອງນ້ຳຕາໄຫຼຂຶ້ນມາຢ່າງຫຼີກລ່ຽງບໍ່ໄດ້. ແມ່ແຫວນຜູ້ເປັນແມ່ຂອງສຸດທິດາເລີ່ມຫົ່ມກົດໜ້າ, ເພາະບໍ່ເຄີຍເຫັນຫຼານຂອງນາງຕອບໂຕ້ໄດ້ສຸພາບ ແລະ ຊັດເຈນເຊັ່ນນັ້ນ. ພາຍຫຼັງການພິຈາລະນາສິ້ນສຸດ, ສານຕັດສິນໃຫ້ອານຸລະມີເປັນຜູ້ດູແລຫຼັກ ແລະ ໃຫ້ສຸດທິດາມີສິດເຂົ້າຢ້ຽມຢາມຕາມລະບຽບກົດໝາຍພາຍໃນກຳນົດທີ່ແນ່ນອນ. ພາຍຫຼັງຈາກອອກຈາກສານ, ສຸດທິດາຢືນນິ່ງ ແລະ ເຂົາມອງໄປທີ່ລູກດ້ວຍສາຍຕາທີ່ເຫງົາເໝືອນມີຫຍັງເສຍໄປແບບບໍ່ອາດຮັບຄືນໄດ້. ອານຸລະມີເອົາມືຈັບມືລູກແໜ້ນ ແລະ ພາຂຶ້ນລົດກັບບ້ານໄປ, ບໍ່ແມ່ນດ້ວຍຄວາມຊະນະ, ແຕ່ແມ່ນຄວາມເຂົ້າໃຈວ່າຄວາມຮັກຂອງແມ່ເປັນສິ່ງທີ່ເດັກຮູ້ສຶກໄດ້ແທ້ ແລະ ຈະບໍ່ມີສິ່ງໃດສັ່ນສົນໃຈໄດ້ເທົ່າກັບການຢູ່ໃກ້ຄົນທີ່ຮັກແທ້. ຫຼັງຈາກການຕັດສິນຂອງສານ, ອານຸລະມີໄດ້ກັບມາດຳລົງຊີວິດຕໍ່ໃນເມືອງຫຼວງຄຽງກັບລູກຊາຍຂອງນາງຢ່າງສະຫງົບ ແລະ ເຂັ້ມແຂງກວ່າເກົ່າ. ແມ່ນແມ່ນາງເຄີຍຈາກຄົນທີ່ເປັນພຽງແມ່ບ້ານງ່າຍ, ບໍ່ເຄີຍມີປະສົບການການຕໍ່ສູ້ທາງກົດໝາຍ ແລະ ບໍ່ເຄີຍຈົ່ງໃຈຕົນເອງ, ແຕ່ຫຼັງຈາກການຜ່ານຫຼາຍຢ່າງໃນຊີວິດ, ນາງໄດ້ກາຍເປັນຜູ້ຍິງທີ່ຮັບຜິດຊອບ, ກ້າເຜີຍໜ້າ ແລະ ມີພັນທະຕໍ່ລູກໃນທຸກດ້ານ. ນາງໄດ້ເປີດຊັ້ນຮຽນຕອນແລງໃນບ້ານເພື່ອຊ່ວຍເດັກນ້ອຍທີ່ບໍ່ມີໂອກາດຮຽນຮູ້ ແລະ ໃຊ້ເວລາຍາມວ່າງເພື່ອປູກຜັກຂາຍໃນຕະຫຼາດ ເພື່ອລ້ຽງຊີວິດ. ທຸກການກະທຳຂອງນາງໄດ້ສະທ້ອນໃຫ້ເຫັນຄວາມເປັນແມ່ທີ່ຍິ່ງໃຫຍ່ ແລະ ແຂງແກ່ນ. ແມ່ນແມ່ນາງເຄີຍຮ້ອງໄຫ້ ແລະ ເຄີຍຈົນ, ແຕ່ກໍບໍ່ເຄີຍທໍ້ແທ້. ຄຳແພງກໍເລີ່ມໂຕເຕັມຂຶ້ນມາດ້ວຍສະພາບແວດລ້ອມແຫ່ງຄວາມຮັກ ແລະ ຄວາມໃສ່ໃຈຢ່າງໄຮ້ເງື່ອນໄຂ. ເຂົາກາຍເປັນເດັກນ້ອຍທີ່ສະຫງົບ, ມີນ້ຳໃຈດີ ແລະ ຂຽນບົດກຸຍໃນສົບດາທຸກຄັ້ງ. ພາຍໃນຫ້ອງຮຽນນ້ອຍຂອງແມ່ຂອງເຂົາ, ເນື້ອໃນບົດກີຂອງເຂົາສ່ວນໃຫຍ່ເວົ້າເຖິງຄວາມຮູ້ສຶກຂອງການມີແມ່, ຄວາມຫວັງ ແລະ ຄວາມຝັນໃນວັນຂ້າງໜ້າ. ຄຳແພງບໍ່ເຄີຍຂໍຫຼິ້ນເຄື່ອງຫຼິ້ນແພງ, ຂໍແຕ່ໃຫ້ແມ່ເລົ່າເລື່ອງນິທານ ຫຼື ພາເຂົາໄປເດີນຫາຜັກຕາມສວນ. ຄວາມສຸກໃນແຕ່ລະມື້ຂອງເຂົາບໍ່ແມ່ນທຸລະສິນ, ແຕ່ແມ່ນສຽງຂັບລຳ ແລະ ຮອຍຍິ້ມຂອງແມ່ໃນຕອນທີ່ໄດ້ຢູ່ກັນພ້ອມໜ້າ. ຄວາມສະຫງົບແບບນັ້ນຄ້າຍກັບປ່າໄມ້ຍາມເຊົ້າ, ມີບາງຄັ້ງມີສຽງລົມແຜ່ນຜ່ານໃບໄມ້, ແຕ່ບໍ່ເຄີຍມີພາຍຸ ແລະ ບໍ່ຕ້ອງການສິ່ງຫຼາຍສິ່ງໃດມາແທນທີ່. ແມ່ນແມ່ນັ້ນ, ຄວາມຮູ້ສຶກຂອງອານຸລະມີເພີ່ມເຕີມຂຶ້ນທຸກມື້ ເມື່ອເຫັນລູກໂຕຂຶ້ນ ແລະ ສາມາດຢືນດ້ວຍຂາຂອງຕົນເອງ, ບໍ່ແມ່ນພຽງແຕ່ຢືນໃນໂລກ, ແຕ່ແມ່ນຢືນຢູ່ໃນຈິດໃຈ, ມີຄວາມເຊື່ອໝັ້ນ ແລະ ມີຄວາມຝັນໃນຊີວິດ. ຄວາມຕັ້ງໃຈຂອງນາງທີ່ຈະດູແລລູກແບບບໍ່ຫໍ່, ບໍ່ວ່າຈະຍາກຈົນແຄ່ໃດ, ແມ່ນຂອບເຂົາໃຫ້ຮັກ ແລະ ຮູ້ວ່າການເຮັດດີບໍ່ຈຳເປັນຕ້ອງລໍຄວາມເຫັນດີ, ແຕ່ເປັນການຮັກທີ່ບໍ່ມີເງື່ອນໄຂ ແລະ ບໍ່ມີວັນໝົດໄປ. ນັ້ນລະແມ່ນຄວາມສະຫງົບແທ້ທີ່ອານຸລະມີຮູ້ສຶກໄດ້. ແມ້ວ່າໂລກພາຍນອກຈະເຄື່ອນໄຫວ ຫຼື ຄວາມຫວາດກົວຈະຍັງມີຢູ່, ແຕ່ໃນໃຈຂອງນາງມີພຽງສຽງຂອງລູກ ແລະ ຄວາມຮັກຂອງແມ່ທີ່ບໍ່ມີວັນແຕກສະຫາຍ. ຫຼັງຈາກໄດ້ດຳລົງຊີວິດຢ່າງສະຫງົບກັບຄຳແພງຢູ່ເມືອງຫຼວງເປັນຫຼາຍເດືອນ, ອານຸລະມີກໍໄດ້ຮູ້ສຶກວ່າຊີວິດຂອງນາງໄດ້ຮັບການປະຕິຮູບໃໝ່ຢ່າງສົມບູນ, ບໍ່ມີຫຍັງຈະທຳໃຫ້ນາງຢ່ຽງຫວັງໄດ້ອີກແລ້ວ. ແຕ່ຫຼັງຈາກນັ້ນ, ຄືນໜຶ່ງກໍເກີດເຫດການທີ່ເໝືອນມາເຂົ້າກະທົບກັບຄວາມສະຫງົບທີ່ນາງສ້າງຂຶ້ນ. ຄືນນັ້ນ, ໃນຂະນະທີ່ນາງກຳລັງສອນເດັກໃນຫ້ອງຮຽນນ້ອຍໃນຊົ່ວໂມງເພີ່ມເຕີມ, ຄຳແພງໄດ້ວິ່ງຂຶ້ນມາບອກດ້ວຍສາຍຕາຕື່ນເຕັ້ນ ແລະ ຄວາມດີໃຈວ່າ, ແມ່, ແມ່, ພໍ່ສົ່ງຈົດໝາຍມາ. ອານຸລະມີຖືຈົດໝາຍນັ້ນດ້ວຍຄວາມຕົກໃຈ ແລະ ບໍ່ແນ່ໃຈ, ນາງບໍ່ເຄີຍຄາດຄິດວ່າ ຫຼັງຈາກການຕັດສິນຂອງສານ, ສຸດທິດາຈະຍັງສົ່ງເຂົາເອົາຄືນມາ. ຈົດໝາຍນັ້ນເປັນຈົດໝາຍຂຽນມືສັ້ນ, ແຕ່ເຕັມໄປດ້ວຍຄວາມຫວານ. ສຸດທິດາຂໍພົບຄຳແພງແບບສ່ວນຕົວ, ພ້ອມທັງບອກວ່າມີຂອງຂວັນຢາກສົ່ງໃຫ້ລູກ ແລະ ບໍ່ໄດ້ມີຈຸດປະສົງອື່ນຫຼາຍໆ, ເປັນພຽງແຕ່ຢາກໃຫ້ຄຳແພງຮູ້ວ່າຕົນເອງຍັງຮັກ ແລະ ຄິດຮອດລູກສຸດໃຈ. ເມື່ອອານຸລະມີອ່ານຈົດໝາຍຈົນຈົບ, ໃຈຂອງນາງລັ່ນ ແລະ ມື່ນແຕກອອກມາສອງທາງ, ໜຶ່ງແມ່ນຄວາມປົກປ້ອງລູກ, ອີກອັນແມ່ນຄວາມເຂົ້າໃຈວ່າເຖິງແມ້ຜູ້ຊາຍຄົນນັ້ນຈະເຄີຍຜິດ, ແຕ່ລູກກໍມີສິດທີ່ຈະຮັບຮູ້ຄວາມຮູ້ສຶກຂອງພໍ່. ຄືນນັ້ນ, ອານຸລະມີໄດ້ນອນຢູ່ຂ້າງຄຳແພງ ໃນຂະນະທີ່ເຂົາຫຼັບຕາ ແລະ ມອງໄປທີ່ໃບໜ້າລູກຊາຍຂອງນາງດ້ວຍໃຈທີ່ປະຫຼົມເພີນ. ແມ່ນແມ່ນາງມີສິດທີ່ຈະຫ້າມ, ແຕ່ຄວາມຮັກທີ່ມີຕໍ່ລູກຄືຄວາມເປັນກາງ ແລະ ສຸດທ້າຍນາງກໍພາລູກໄປພົບພໍ່ໃນສະຖານທີ່ປິດ ແລະ ມີນາງຢືນນອນຢູ່ໃກ້, ແຕ່ບໍ່ເຂົ້າ. ໃນວັນທີ່ຄຳແພງໄດ້ພົບພໍ່ຄືນເປັນຄັ້ງທຳອິດຫຼັງຈາກຜ່ານໄປຫຼາຍເດືອນ, ບັນຍາກາດໃນຫ້ອງນ້ອຍຫ້ອງໜຶ່ງຂອງໂຮງແຮມປິດ, ບໍ່ມີສຽງໃດລອດອອກມາຈາກປາກຂອງຜູ້ໃດ, ມີພຽງແຕ່ສາຍຕາທີ່ມອງກັນ ແລະ ຄວາມເຄືອງໃຈທີ່ບໍ່ມີຄຳອະທິບາຍ. ຄຳແພງເບິ່ງໜ້າພໍ່ຂອງເຂົາຢ່າງຈໍ້ຈ້ອງ, ແຕ່ບໍ່ໄດ້ໃຫ້ສາຍຕານັ້ນເຕັມໄປດ້ວຍຄວາມດີໃຈ ຫຼື ຄວາມຈົນໃຈ, ມັນເປັນຄວາມງົດງາມໃນແບບຂອງເດັກນ້ອຍທີ່ບໍ່ເຂົ້າໃຈວ່າໃຜແມ່ນຄົນຜິດ ຫຼື ໃຜແມ່ນຄົນຖືກ, ແຕ່ຢາກຮູ້ວ່າຄົນທີ່ມີເລືອດສາຍດຽວກັນແມ່ນຄົນຢ່າງໃດ. ສຸດທິດາໃນວັນນັ້ນໃສ່ເສື້ອທົດສົດສະອາດ, ແຕ່ໃບໜ້າຂອງເຂົາເບິ່ງອ່ອນເລີຍ ແລະ ມື່ນມີຄຳຖາມຫຼາຍຢູ່ໃນໃຈຕົນເອງ. ລູກຊາຍຂອງເຂົາບໍ່ໄດ້ກວ່າວ່າຢາກອຸ້ມພໍ່ ຫຼື ບໍ່ແມ່ນ, ແຕ່ເມື່ອສຸດທິດາຍື່ນມືອອກ, ຄຳແພງກໍເຂົ້າໄປໃກ້ ແລະ ໄດ້ໃສ່ມືນັ້ນຢ່າງຊ້າ, ເປັນສັນຍາວ່າເຂົາເຮັດໄດ້, ແມ້ຈະຍັງບໍ່ເຂົ້າໃຈທຸກຢ່າງກໍຕາມ. ໃນຂະນະທີ່ພໍ່ລູກກຳລັງພົບກັນຢູ່ນອກຫ້ອງ, ອານຸລະມີນັ່ງຢູ່ຕົວຄົນດຽວຢູ່ໃນຫ້ອງທາງຊັ້ນລ່າງ, ໃຈຂອງນາງແມ່ນຢ່າງໃດບໍ່ມີໃຜຫຼົງເຂົ້າໄດ້. ແມ່ນແມ່ນາງບໍ່ໄດ້ລັງກຽດສິດຂອງພໍ່, ແຕ່ນາງຢາກເຫັນລູກໂຕຂຶ້ນຢ່າງບໍ່ມີຄວາມບາດເຈັບ ຫຼື ຄວາມສັບສົນໃນໃຈ. ທຸກສິ່ງມັນຕ້ອງໃຊ້ເວລາ ແລະ ນາງຂໍເພິ່ງຄວາມສົມບູນໃຈ ເພື່ອໃຫ້ລູກໄດ້ເລືອກທາງຂອງເຂົາດ້ວຍຕົນເອງໃນເວລາທີ່ເໝາະສົມ. ເຢຍອັງເຊັ່ນກັນ, ສຸດທິດາກໍໄດ້ເຫັນຄວາມຈິງໃນສາຍຕາຂອງລູກຊາຍ, ເຂົາຮູ້ວ່າຕົນເປັນຄົນຜິດ ແລະ ຄ່ອຍເຂົ້າໃຈວ່າຄວາມຮັກບໍ່ແມ່ນການໄດ້ມາເປັນເຈົ້າຂອງ, ແຕ່ແມ່ນການຮັບຜິດຊອບ ແລະ ຢູ່ໃກ້ໃນຕອນທີ່ຄົນທີ່ຮັກຕ້ອງການ. ໃນເທື່ອນັ້ນເອງ, ການສື່ສານລະຫວ່າງສອງພໍ່ແມ່ລະບຽບລຽບໄດ້ເລີ່ມຂຶ້ນ, ແມ່ນໆບໍ່ເກີນຫຼາຍ, ແຕ່ມັນສະທ້ອນໃຫ້ເຫັນວ່າທັງຄູ່ກຳລັງພະຍາຍາມຈະຮັບຜິດຊອບໃນສ່ວນຂອງຕົນເອງ. ການຕົກລົງເຫັນພ້ອມໃນບາງເລື່ອງເລີ່ມເຮັດໃຫ້ລູກຊາຍຮູ້ສຶກອົບອຸ່ນ ແລະ ບໍ່ຖືກຂໍ້ຜິດພາດໃດຂອງຜູ້ໃຫຍ່ຖ່າຍໃສ່. ອານຸລະມີເຫັນຫຼາຍຢ່າງໃນພາບຂອງລູກ, ເຫັນວ່າເຂົາກ້າລອງ, ກ້າທົບທວນ ແລະ ເຫັນວ່າຄວາມເຈັບໃນອະດີດກຳລັງກາຍເປັນແຮງຜັກດັນໃຫ້ລູກຂອງນາງໂຕເຕັມໄປໃນທິດທາງທີ່ດີ. ນັ້ນແມ່ນຄວາມພຽງພໍທີ່ສຸດສຳລັບຄົນເປັນແມ່. ຫຼັງຈາກເວລາຜ່ານໄປອີກຫຼາຍເດືອນ, ຄຳແພງໄດ້ຄ່ອຍຄຸ້ນຄືນກັບການມີສອງຄົນໃນຊີວິດຂອງເຂົາ, ແມ່ ແລະ ພໍ່. ເຖິງແມ້ວ່າແມ່ຈະເປັນຄົນທີ່ຢູ່ກັບເຂົາທຸກມື້, ກິນເຂົ້ານຳ, ນອນນຳ ແລະ ຮັບຟັງຄວາມໝາຍຂອງລູກດ້ວຍໃຈ, ແຕ່ພໍ່ເປັນຄົນທີ່ເຮົາໄດ້ຮູ້ຈັກໃໝ່ຢ່າງຊາດຜ່ານການເບິ່ງກັນ, ເວົ້າກັນ ແລະ ລົງມືເຮັດກິດຈະກຳງ່າຍຮ່ວມກັນ. ຄວາມຄຸ້ນໜ້າ ແລະ ຄວາມໄວ້ວາງໃຈໃນຄວາມເປັນພໍ່ໄດ້ເກີດຂຶ້ນແບບບໍ່ທັນຮູ້ຕົວ. ອານຸລະມີເຫັນທຸກຢ່າງດ້ວຍຄວາມສົນໃຈ ແລະ ຄວາມຫ່ວງໃຍ. ນາງບໍ່ເຄີຍຢຸດທຳໜ້າທີ່ຂອງແມ່, ແຕ່ນາງກໍຮຽນຮູ້ທີ່ຈະເຂົ້າໃຈ ແລະ ຢືນຢັນວ່າຄວາມສຸກຂອງລູກສຳຄັນກວ່າຄວາມສຸກຂອງຕົນເອງ. ເມື່ອສຸດທິດາໄດ້ເຂົ້າມາຊ່ວຍເຫຼືອໃນການດູແລ, ຄ່ອຍເຂົ້າມາມີສ່ວນຮ່ວມໃນຊີວິດຂອງລູກ, ການຕິດຕໍ່ລະຫວ່າງພໍ່ແມ່ກັບລູກກໍຄ່ອຍເຂົ້າເນື້ອໃນແບບສົມດຸນ. ໃນຫຼາຍເດືອນທີ່ຜ່ານມາ, ຄຳແພງສາມາດມີສອງບ້ານສອງໂລກ ແລະ ສອງ ປະສົບການໃນຊີວິດ, ທັງຄວາມເຂັ້ມແຂງ, ຄວາມອ່ອນໂຍນ ແລະ ການຕັດສິນໃຈໄດ້ດ້ວຍຕົນເອງ, ເຮັດໃຫ້ເຂົາກາຍເປັນເດັກນ້ອຍທີ່ສຸກ ແລະ ສົດໃສ. ມື້ໜຶ່ງ, ໃນຊ່ວງໃກ້ຈະປິດພາກຮຽນ, ຄຳແພງຖືໃບເຊີນມາໃຫ້ແມ່ຂອງເຂົາ, ໃບເຊີນງານມອບໃບປະກາດ ແລະ ລາງວັນການແຂ່ງຂັນຂຽນ. ຄວາມຮູ້ສຶກຂອງເຂົາທີ່ໄດ້ຮັບລາງວັນອັນດັບໜຶ່ງໃນເຂດ, ບົດຂຽນຂອງເຂົາມີຊື່ວ່າ ແມ່ຂອງຂ້ອຍຄືວົງແສງ ແລະ ພໍ່ຄືລົມເຢັນ, ເປັນຄວາມຮູ້ສຶກທີ່ຖ່າຍທອດຄວາມຈິງຂອງເດັກນ້ອຍທີ່ໄດ້ຮັບຄວາມຮັກຈາກສອງຝ່າຍແມ່ນແມ່. ຄວາມຮູ້ສຶກນັ້ນສະທ້ອນໃຫ້ເຫັນວ່າ ແມ້ຄວາມຈິງໃນອະດີດຈະເຈັບປວດ, ແຕ່ຄວາມຮັກທີ່ເກີດຂຶ້ນຈາກການໃຫ້ໂອກາດ ແລະ ຄວາມເຂົ້າໃຈກັນ ສາມາດຢູ່ຄຽງຂ້າງ ແລະ ເປັນແຮງຜັກດັນໃຫ້ເດັກຄົນໜຶ່ງໂຕຂຶ້ນແບບມີສະຫຼີມ. ໃນມື້ມອບລາງວັນ, ອານຸລາມີ ແລະ ສຸດທິດາ ນັ່ງຂ້າງກັນຢ່າງຄ່ອຍແຕ່ບໍ່ມີຄວາມຂັດແຍ່ງ, ມອງລຸກຂຶ້ນ. ຫຼັງຈາກງານມອບລາງວັນຈົບລົງໄປ, ເມື່ອຜູ້ຄົນຂອບຮ້ອງຊື່ນຊົມ, ຄວາມຮູ້ສຶກພູມໃຈ ແລະ ອົບອຸ່ນແຜ່ຂະຫຍາຍໄປທົ່ວບ່ອນ, ອານຸລາມີເບິ່ງໄປທີ່ລູກຂອງນາງດ້ວຍຄວາມຮູ້ສຶກທີ່ຫາຄ່າບໍ່ໄດ້. ໃນສາຍຕາຂອງຄຳແພງບໍ່ໄດ້ມີແຕ່ຄວາມດີໃຈ, ແຕ່ມີຄວາມເຊື່ອມຕໍ່ທີ່ເກີດຂຶ້ນຢ່າງເລິກເຊິ່ງ. ລູກຂອງນາງບໍ່ແມ່ນແຕ່ເປັນເດັກນ້ອຍເທົ່ານັ້ນ, ແຕ່ແມ່ນແຮງບັນດານໃຈ ແລະ ຫຼັກສຳຄັນໃນຊີວິດ. ການເຮັດໃຫ້ເຂົາມີຄວາມສຸກ, ໄດ້ຮຽນຮູ້ ແລະ ມີອະນາຄົດທີ່ມີແສງສະຫວ່າງ ແມ່ນສິ່ງທີ່ນາງຍິນດີຈະເຈັບປວດເທົ່າໃດກໍຕາມ ເພື່ອໄດ້ແລກມາ. ຄຳແພງໄດ້ຮັບເຊີນໃຫ້ໄປແຂ່ງຂັນລະດັບຊາດ, ນັ້ນແມ່ນສິ່ງທີ່ບໍ່ເຄີຍຢູ່ໃນຈິນຕະນາການຂອງອານຸລາມີມາກ່ອນ. ນາງຍິນດີຈົນນ້ຳຕາໄຫຼ. ຄວາມພຽງພໍຂອງນາງບໍ່ແມ່ນການໄດ້ເຫັນລູກປະສົບຄວາມສຳເລັດໃນສິ່ງໃດ, ແຕ່ແມ່ນຄວາມເຂົ້າໃຈທີ່ວ່າລູກຂອງນາງກໍເປັນລູກຂອງພໍ່ ແລະ ແມ່. ຄວາມຮັກທີ່ຖືກແບ່ງປັນດ້ວຍຄວາມຈິງໃຈ ແລະ ການໃຫ້ໂອກາດແກ່ກັນແມ່ນຫົວໃຈຂອງຄວາມຄົວຫົວທີ່ແທ້ຈິງ. ຍາມຄ່ຳໜຶ່ງ, ຄຳແພງໄດ້ນັ່ງຂຽນບັນທຶກຂອງເຂົາຢູ່ຕາມປົກກະຕິ, ແຕ່ເນື້ອໃນວັນນັ້ນແຕກຕ່າງ. ຄຳສອນຂອງແມ່, ຄຳທີ່ພໍ່ເຄີຍເວົ້າ ແລະ ການປະສົບໃນຊີວິດເໝືອນລ່ວງເຂົ້າມາຢູ່ໃນຄຳຂຽນໄດ້ຢ່າງງົດງາມ. ເຂົາຂຽນວ່າ, ຂ້ອຍເຄີຍຄິດວ່າຄວາມຮັກແມ່ນການຢູ່ຂ້າງກັນທຸກມື້, ແຕ່ຕອນນີ້ຂ້ອຍເຂົ້າໃຈວ່າຄວາມຮັກແມ່ນການໃຫ້ໂອກາດ ແລະ ບໍ່ຕັດສິນ. ຄົນທີ່ຮັກຂ້ອຍຫຼາຍທີ່ສຸດ ແມ່ນຄົນທີ່ບໍ່ເຄີຍເອົາຂ້ອຍໄປປຽບທຽບ, ບໍ່ເຄີຍຖາມວ່າຂ້ອຍເຮັດໄດ້ດີພໍບໍ່, ແຕ່ຢູ່ນິ່ງ ແລະ ຂຽນເວົ້າໃນໃຈຂ້ອຍທຸກມື້. ໃນຕອນທ້າຍນັ້ນ, ອານຸລາມີໄດ້ເປີດຫ້ອງຮຽນຂອງນາງຢ່າງເປັນທາງການ, ຮັບເດັກນ້ອຍຂອງຄົນທີ່ມີບັນຫາຄົວເຮືອນຫຼາຍເຂົ້າມາຮຽນຟຣີ. ນາງເປັນແຮງບັນດານໃຈຂອງແມ່ຫຼາຍຄົນ, ຜ່ານການເວົ້າ ແລະ ການແບ່ງປັນປະສົບການໃນຊີວິດຂອງນາງ. ໃນງານປະຊຸມສັນຍາຂອງຜູ້ຍິງເຂົ້າໃຈກັນ ແລະ ກັນ, ຊື່ຂອງນາງໄດ້ຖືກພູດເຖິງ ແລະ ໄດ້ຮັບເຊີນໄປແບ່ງປັນລະບຽບຊີວິດຂອງເຈົ້າແມ່ຄົນໜຶ່ງທີ່ຢືນຢັນຄວາມຈິງໃນຄວາມຮັກ ແລະ ຄວາມຫວັງ. ແມ່ນແມ່ນາງເຄີຍຢ້ຽມຢາມຄວາມມືດ ແລະ ຜ່ານຄວາມເຈັບເປັນເວລາຍາວ, ແຕ່ວັນນີ້ນາງໄດ້ຢືນຢູ່ໃນບ່ອນທີ່ບໍ່ແມ່ນທຽບຄົນອື່ນແລ້ວ, ແຕ່ແມ່ນຂອບໃຈໃນສິ່ງທີ່ຕົນເຮັດ ແລະ ຜົນຂອງຄວາມຮັກທີ່ບໍ່ແມ່ນແຕ່ລະຫວ່າງພໍ່ແມ່, ແຕ່ແມ່ນຄວາມຮັກທີ່ໃຫ້ແກ່ລູກຈົນຫວັງໄວ້ໃນອະນາຄົດ.